ໃນວັນທີ 7 ມິຖຸນາ, ສະຫາຍ ທອງວັນ ທຳມະວົງ ຮອງເລຂາພັກແຂວງໄຊສົມບູນ ພ້ອມດ້ວຍຄະນະນຳຂອງແຂວງໄຊສົມບູນ ແລະ ການນຳນະຄອນຫຼວງວຽງຈັນ ຕາງໜ້າໃຫ້ແກ່ການຈັດຕັ້ງພັກລັດ ແລະ ປະຊາຊົນລາວທັງຊາດ ໄດ້ຕ້ອນຮັບທີມງານນັກກູ້ໄພຈາກເຈັດປະເທດ ທີ່ເດີນທາງກັບມາຈາກການປະຕິບັດພາລະກິດຊອກຄົ້ນ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຕິດຄ້າງໃນຖ້ຳ ຢູ່ເຂດບ້ານພັນໄຊ ເມືອງລ່ອງແຈ້ງ. ພາຍຫຼັງພາລະກິດໄດ້ຖືກປະກາດຍຸຕິການປະຕິບັດ ເນື່ອງຈາກສະພາບດິນຟ້າອາກາດບໍ່ເອື້ອອຳນວຍໃນການຄົ້ນຫາ. ພາຍຫຼັງທີ່ພາລະກິດຊອກຄົ້ນ ແລະ ຊ່ວຍເຫຼືອຜູ້ປະສົບໄພທີ່ຍັງຕິດຄ້າງໃນຖ້ຳຈຳນວນສອງຄົນ ຢູ່ເຂດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ຖືກປະກາດຍຸຕິການປະຕິບັດການຢ່າງເປັນທາງການ, ຫຼັງຈາກທີ່ທຸກຝ່າຍໄດ້ສຸມທຸກສະຕິປັນຍາ ແລະ ກຳລັງກາຍກຳລັງໃຈເຂົ້າໃນການປະຕິບັດງານຢ່າງສຸດຄວາມສາມາດ ແລະ ເຕັມໄປດ້ວຍຄວາມສາມັກຄີ. ເພື່ອເປັນການສະແດງຄວາມຮູ້ບຸນຄຸນ, ຍ້ອງຍໍສັນລະເສີນ ແລະ ຍົກຍ້ອງເຊີດຊູກຽດອັນສູງສົ່ງຕໍ່ກັບຄວາມເສຍສະຫຼະ, ຄວາມກ້າຫານ ແລະ ຄວາມເປັນມືອາຊີບຂອງທີມຜູ້ຊ່ຽວຊານດຳນ້ຳໃນຖ້ຳ ແລະ ທີມກູ້ໄພທຸກພາກສ່ວນ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມແຮງຮ່ວມໃຈກັນປະຕິບັດໜ້າທີ່ຢ່າງຕັ້ງໜ້າ ຝ່າຟັນອຸປະສັກ ແລະ ຄວາມສ່ຽງຕ່າງໆ ຈົນສາມາດຊ່ວຍເຫຼືອຜູ້ປະສົບໄພອອກມາໄດ້ຢ່າງປອດໄພ, ເຊິ່ງຖືເປັນຜົນງານອັນໃຫຍ່ຫຼວງ ແລະ ມີຄວາມໝາຍມະນຸດສະທຳຢ່າງເລິກເຊິ່ງ. ໂອກາດນີ້ ສະຫາຍຮອງເລຂາພັກແຂວງ ພ້ອມດ້ວຍຄະນະນຳຂອງແຂວງ ໄດ້ຕາງໜ້າໃຫ້ປະຊາຊົນແຂວງໄຊສົມບູນ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຢ່າງຈິງໃຈ ແລະ ຊົມເຊີຍຢ່າງສຸດຊຶ້ງຕໍ່ນ້ຳໃຈມະນຸດສະທຳອັນສູງສົ່ງ, ຄວາມເສຍສະຫຼະ ແລະ ຄວາມມານະພະຍາຍາມຂອງທີມງານກູ້ໄພທັງພາຍໃນ ແລະ ສາກົນ. ທີມງານກູ້ໄພທັງເຈັດປະເທດທີ່ມາຊ່ວຍລາວໃນຄັ້ງນີ້, ຂໍໃຫ້ທຸກໆທ່ານທີ່ໄດ້ອຸທິດແຮງກາຍແຮງໃຈເຂົ້າໃນພາລະກິດຄັ້ງນີ້ ຈົ່ງປະສົບຜົນສຳເລັດ ເພື່ອກຽມຄວາມພ້ອມເດີນທາງກັບຄືນປະເທດຂອງຕົນ ກໍຄືໃນວັນທີ 8 ມິຖຸນາ 2026.